ມາປົງແຫວນເພັດເດີແມ່ດອງ. ແຫວນເພັດຈັກກະລັດເນາະແມ່ດອງ? 10 ກະລັດ. ວ້າວ ເອົາເລີຍແມ່. ໃຈເຢັນ. ຢາກເບິ່ງແຫວນອ້າຍລະບໍ່? ໃຫຍ່ພ້ອມໃດ໋. ແມ່ດອງເອີຍ ກິ່ງທອງໃບຢົກເນາະ ຄອບຄົວເຈົ້າກັບຄອບຄົວຂ້ອຍລອຍທັງສອງເລີຍ. ໂດຍ. ເບິ່ງຄຳຂ້ອຍກະຄຳຍ້ອມແດງ 100 ບາດ. ອັນນີ້ຍ້ອມແມວພຸ້ນໄດ໋ນີ້. ແມ່ນບໍ່? ໂດຍ. ເໝາະສົມ. ຊິເປີດກໍເປີດຊະ ແຫວນເພັດ 10 ກະລັດນະ ຢູ່ໃສ? ໂດຍແມ່ດອງ ຊິມາກົນຢູ່ນີ້ກວ່າ ເປີດແຫວນໃຫ້ເຈົ້າສາວເບິ່ງໂດຍ. ນີ້ແຫວນເພັດ 10 ກະລັດ ຖ້າບ່ອນດຽວນະຄະ ທີ່ລັກ. ມັນຢູ່ເລິກໜຶ່ງ. ເດ້ ຍັງມີອີກ ຍັງເຫຼືອຊັ້ນໜຶ່ງແມ່. ເປີດເອົາອີກ 20 ເດີ. ເງິນຫຼາຍຊັ້ນແທ້ ມີແມ່ເຖົ້າຖ້າຈັກໜ້ອຍໜຶ່ງເດີ. ໂອ້ ມີຢ່າງພ້ອມ. ຂອງແພງກະດົນໜ້ອຍໜຶ່ງລູກ. ມັນກໍຢູ່ເລິກແທ້ແມ່. ພໍແລ້ວແມ່. ນີ້ແຫວນເພັດ 10 ກະລັດ ມັນຄືນ້ອຍແທ້ແມ່. ກະລັດເລີຍ. ວ້າວ ຖ້າແຫວນນີ້ເປັນຂອງແທ້ ຄ່າດອງບໍ່ເອົາກໍໄດ້. ແມ່ ລູກຢາກເປັນຂອງເຂົາຈົນໝອຍສັ່ນ. ໜຶ່ງ ສອງ ສາມ. ໄດ້ເວລາສວມແຫວນ 10 ກະລັດແລ້ວເດີແມ່ດອງເດີ. ສອງ ສາມ. ເອົາກັນແລ້ວກໍເປັນກິ່ງທອງໃບຢົກເດີລູກຫຼານເອີຍ ຢ່າສູ່ຕີຢ່າສູ່ໝາງຫ່າງກັນ ເອົາກັນແລ້ວກໍໃຫ້ສ້າງໃຫ້ສາ ໃຫ້ສ້າງລູກປຸກຂຶ້ນເດີ. ໜຶ່ງ ສອງ ສາມ. ໃຫ້ຮັກໝັ້ນຍືນ ບໍ່ໃຫ້ປະໃຫ້ຖິ້ມກັນເດີລູກເດີ. ສວມເລີຍລູກ ສວມເລີຍ ສວມເລີຍ.